ອັນນີ້ກໍຈະຕຽມຂາຍໝາກແງວ ລົງຕະຫຼາດມື້ອື່ນເຊົ້າ ພໍ່ແມ່ພີ່ນ້ອງເອີຍເນາະ. ເບິ່ງຊ່ອຍແດ່ເດີພີ່ນ້ອງ ຖົງລະ 10,000 ກີບ. ຊີ້ນໝູປາທູເດ້ຫະ? ໃຊ່ແລ້ວ ປາທູກໍມີ. ມີບໍ່? ແມ່ນ ໜັງເຄັມກໍມີນີ້ເນາະ. ເວົ້າເບິດຄູ່ແນວເລີຍ. ເວົ້າເບິດຄູ່ແນວເລີຍ ແຕ່ວ່າເປັນເງິນກີບນຳພ້ອມພີ່ນ້ອງເອີຍ. ເງິນທະພໍ່ເພິ່ນບໍ່? ເງິນທະພໍ່. ໂອ້ ທີ່ວ່າທະພໍ່ເພິ່ນວ່າຊິຈ້າງຄ່າຊ່າງໃຫ້ເຮັດຫັ້ນ. ເອົາໆໆ ນັ້ນແຫຼະ ນັ້ນແຫຼະ. ໂດຍ ນີ້ພີ່ນ້ອງເອີຍ. ແມ່ນ 4 ລ້ານເນາະ. 4 ລ້ານ 4 ລ້ານ 2 ແສນ ແຕ່ວ່າ 2 ແສນນະຊື້ປາໝຶກໃຫ້ສູ່ທະພໍ່ທະແມ່ກິນແລ້ວນະ. ກິນແລ້ວມື້ວານນີ້. ໂດຍ ກິນແລ້ວ ແຕ່ກໍບໍ່ໄດ້ຖ່າຍຄລິບ ຂໍໂທດຂໍອະໄພນຳທາງທະພໍ່ເພິ່ນຫຼາຍໆ ພີ່ນ້ອງເອີຍເນາະ. ເພາະວ່າຝົນຕົກ ແລ້ວກໍພາກັນເຮັດຕຽມຂອງ. ໂອ້ຍ ແມ່ນ ເຮືອນນ້ອງເຕ້ຍ ພີ່ນ້ອງ ຈົນບໍ່ໄດ້ຫຼັບບໍ່ໄດ້ນອນ. ຕັ້ງໃຈເຮັດໃຫ້ເພິ່ນ ພີ່ນ້ອງເອີຍເນາະ. ແມ່ນ. ມື້ນີ້ກໍມາຫວ່າງນີ້ແຫຼະ ຫວ່າງຄ່ຳນີ້ແຫຼະ ພີ່ນ້ອງເອີຍເນາະ. ແມ່ນ. ເງິນນີ້ ເງິນສ່ວນນີ້ກໍຊິເກັບມ້ຽນ ເຮັດຮ້ານ ກໍ່ຮ້ານໃຫ້ຊ່າງ ພີ່ນ້ອງເອີຍເນາະ. ແມ່ນ. ເງິນທະພໍ່ເພິ່ນ ໂອ້ຍ ດີມຸກດີໃຈຫຼາຍເຮີ້ຍ ໄດ້ແລ້ວເດີ. ເດີ. ໄດ້ກວາດບໍ່? ກວາດບໍ່ເປັນເຈົ້າ? ຮອດ 120,000 ພຸ້ນບໍ່ນີ້? ແມ່ນ ນັບໄປ. ຖືກຢູ່ບໍ່ແມ່ນ? ນັບເບິ່ງດູ ຮອດເທົ່າໃດ? ຮອດ 120,000 ຢູ່ບໍ່ນີ້? ຖືກໄໝ? ຖືກໄໝ? ເອົາລົງໄປຂາຍວ່າຊັ້ນໄດ໋ພີ່ນ້ອງເອີຍ. ແຕ່ເຈົ້າຂອງບໍ່ໄດ້ກິນຫຍັງ. ຄຳບໍ່ຫຼຸດເດ້. ຄຳບໍ່ຫຼຸດ ຫຼຸດບໍ່ນີ້ເນາະ? ໄລ່ໄປ ໄລ່ແສນ ຄືເຮົາໄລ່ໄປທີ່ນີ້ ເຮົາຂາຍໄປທີ່ນັ້ນ ໄລ່ໄປ ແລ້ວບໍ່ໄດ້ ແລ້ວບໍ່ໄດ້ຕິ? ວ່າດີໆເດ້ຕິແມ່. ໂອ້ ແຂ່ງຟ້າແຂ່ງຝົນເອົາຄັກແນ່ເດ້ນີ້ນະ. ຄູນຫ້າ ຄູນ 5,000 ໄດ້ເນາະ ຫໍທີ່ເນາະ ເຮົາຂາຍທີ່ໄດ້ຄູນ 5,000. ຍັງແມ່ ຈະໄດ້ແນ່ ແມ່ເຈົ້າຂອງນະ. ວ່າເດີ ເອົາໝາກຫຍັງນີ້ ສາມີນາ? ໝາກແງວຈ້າ. ໝາກແງວ ໝາກແງວເດີ ພໍ່ແມ່ພີ່ນ້ອງເດີ. ແຕ່ວ່າບໍ່ໄດ້ຖ່າຍຕອນໄປເອົາເນາະ. ແມ່ນ ມັນຝົນຕົກ. ແມ່ນ ພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີເດີ ພີ່ນ້ອງເດີ. ສະບາຍດີ ສະບາຍດີ. ຕອນຄ່ຳໆມືດໆເດີ ພີ່ນ້ອງເອີຍເນາະ. ອັນນີ້ກໍຈະຕຽມຂາຍໝາກແງວ ລົງຕະຫຼາດມື້ອື່ນເຊົ້າ ພໍ່ແມ່ພີ່ນ້ອງເອີຍເນາະ. ເບິ່ງຊ່ອຍແດ່ເດີພີ່ນ້ອງ ຖົງລະ 10,000 ກີບ. ຊີ້ນໝູປາທູເດ້ຫະ? ໃຊ່ແລ້ວ ປາທູກໍມີ. ມີບໍ່? ແມ່ນ. ໜັງເຄັມກໍມີນີ້ເນາະ. ເວົ້າເບິດຄູ່ແນວເລີຍ. ເວົ້າເບິດຄູ່ແນວເລີຍເຈົ້າ. ມື້ນີ້ລອງເອົາໜັງເຄັມມາພີ່ນ້ອງເອີຍ ມື້ນີ້ນະໄດ໋. ຕັ້ງໄວ້ນີ້ເນາະ. ຕັ້ງໄວ້ຫັ້ນແຫຼະ. ຈັກຖົງກ່ອນນີ້ນະ? ນັບເບິ່ງກ່ອນ. ຖົງເທົ່າໃດເກາະເຈົ້າວ່າ? ຖົງ 10,000. ຖົງ 10,000. 30. ໂດຍ. 50. 50. ຊື້ມັນກໍໜັກແທ້. ແມ່ນ ເຈົ້າວ່າມັນຫຼາຍແທ້ 50 ເນາະ. ແຜນເພິ່ນຢາກເອົາກິນນີ້ຄິດວ່າເນາະ. 50 ເນາະ. 60 70 80 90 120,000 ແສນ 120,000 120,000. ໂອ້ ຄຳວ່າໂຕນີ້ໄດ້ຂາຍເບິດນີ້ ພໍໄປຫາອັນນີ້ຢູ່ໃດ໋ ພໍໄປຫາອັນນີ້ໄປມາຂາຍຢູ່ໃດ໋ເນາະ. ໄດ້ຢູ່ ເຂົາເຈົ້າຂາຍຍັງໄດ້ຢູ່. ແມ່ນບໍ່? ບໍ່ໄດ້ສົ່ງປານໃດ. ແມ່ນບໍ່? ໂອ້ ລອງໆໆໆ ໂອ້ ຈ້ຳເກືອຄັກແນ່ອັນນີ້. ເຈົ້າລອງກິນເບິ່ງກ່ອນ ເຈົ້າກໍໄດ້. ກິນກໍແຊບແລ້ວເນາະ. ເອີ ເອົາແບບນີ້ບໍ່? ຊຶບ ພີ່ນ້ອງເອີຍເນາະ ມາ ມາ ປຶບ ປ່ຽວເນາະ ປ່ຽວວ່າຊັ້ນ. ປ່ຽວປານໃດ? ແມ່ນບໍ່? ຮຸ່ງຕົ້ນກໍປ່ຽວຈົນຊິຫຼັບຕາ. ນະ ພີ່ນ້ອງເອີຍ ປ້າ ເຄີຍກິນຢູ່ບໍ່ ພີ່ນ້ອງເດີ ນີ້ເດີ. ເຄີຍກິນຢູ່ບໍ່ເນາະ ໝາກແງວເດີພີ່ນ້ອງເນາະ ບ້ານເຮົາເອີ້ນໝາກແງວ ໝາກແງວ ມັນຊິຄ້າຍເປັນຄືໝາກລີຈີນີ້ແຫຼະເນາະ. ແມ່ນ. ສະໄຕລ໌ດຽວກັນໄດ໋ພີ່ນ້ອງເອີຍ. ເດີ ເອົາ ມື້ນີ້ກໍໄດ້ ເຮີ້ຍ ລອງນັບເບິ່ງດູ ເງິນຄຳກຳແກ້ວ ອັນນ່າ ເງິນທອນບໍ່? ເງິນທອນນະ ລ້ານ 2 ແສນເນາະ ປະມານ 2 ແສນ. ມື້ນີ້ຝົນຕົກເດີພີ່ນ້ອງເດີເນາະ ບວກກັບຝົນຕົກນຳແດ່. ລອງເບິ່ງວ່າຊິໄດ້ຂາຍຢູ່ບໍ່ມື້ນີ້ນະ. ລົມຢູ່ ລົມຢູ່ ບໍ່ໄດ້ຂາຍກໍບໍ່ໄດ້ຂາຍເລື້ອຍເດ້. ບໍ່ ສະແດງວ່າມື້ນີ້ນະ ຟ້າຝົນບໍ່ເປັນໃຈເດີພີ່ນ້ອງເດີເນາະ ລູກຄ້າກໍງຽບ. ໜ້ອຍແທ້ ນະ ຄືໜ້ອຍແທ້ວ່າ. ລອງນັບເບິ່ງພີ່ນ້ອງເນາະ ກໍຄືວ່າແຫຼະ ເລື່ອງເງິນ ເລື່ອງເຮົາຂາຍຂອງນີ້ ບາງມື້ກໍໄດ້ ບາງມື້ກໍບໍ່. ເທົ່າໃດເງິນທອນ? ທອນນະ ປະມານ 2 ແສນນີ້ແຫຼະ. ເພາະວ່າເຄື່ອງຂອງເຮົາມັນເບິດເດ້ ມັນເບິດຫຼາຍແຫຼະ ເຂົາເຈົ້າກໍກາຍ ເຂົາເຈົ້າກໍກາຍ ມາເທື່ອໃດກໍ ໂອ້ຍ ບໍ່ມີ ບໍ່ມີໂລດ ພີ່ນ້ອງເອີຍ. ມັນບໍ່ມີພຽງພໍ ມັນບໍ່ມີງົບ ຊື້ອັນໃດອັນໃດເນາະ ຈັກຊິຊື້ອັນໃດອັນຢາ ຊື້ອັນໃດອັນໃດຢູ່ ບໍ່ມີເງິນທຶນ. 2 ແສນ ລອງນັບເບິ່ງເດີພີ່ນ້ອງເດີ ມື້ນີ້ຊິໄດ້ເທົ່າໃດເນາະ ມື້ນີ້. ເປັນບາງມື້ ເປັນບາງມື້ເນາະ. ຊ່ວງຍາມແລ້ງຮ້ອນນີ້ດີຫັ້ນດອກນະພີ່ນ້ອງເອີຍ ກໍມີພໍໄດ້ຢູ່. ສົງການເນາະ ສົງການນຳແດ່. ປີໜ້ານີ້ເຮົາ ຕ້ອງຕຽມເດ້. ແມ່ນ. ປີໜ້ານີ້ເຮົາຮູ້ວ່າ ຢູ່ໃນຊ່ວງບຸນແບບນີ້ ເຂົາເຈົ້າເອົາມາກິນແນວນີ້ເນາະ. ພວກຍາມນີ້ເຂົາເຈົ້າມັກແບບນີ້ນະ ເຮົາຕ້ອງຕຽມມາແບບນີ້ພີ່ນ້ອງເອີຍ. ຄືຊ່ວງປີໃໝ່ນະ ຊ່ວງສົງການນະ ຄືທາງບໍ່ຈິດແບບເອົາມາເທື່ອສີ່ຫ້າຖົງເນາະ ໄປຊະ ເທື່ອ 10 ຖົງໄປບັດນັ້ນ ຄິດວ່າຢ້ານມັນ ແທ້ໆ ຄິດເອົາສາມມື້ເນາະ ສາມມື້ສີ່ມື້ ເອົາມາໂລດ ຈັກ 10 ຈັກ 20. ເດ້ ບໍ່ ນີ້ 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 ເກົ້າ ສິບ ພາກັນເບິ່ງໜັງນັ້ນກໍອິນກັນ ພີ່ນ້ອງເນາະ ສອງເຖົ້າເພິ່ນກາງມຸ້ງນອນແລ້ວພຸ້ນ. ນີ້ ນີ້ ໃບສິດຕົວລຸ່ມນີ້ກໍມີນີ້ ເບິ່ງນຳອັນນັ້ນພີ່ນ້ອງ ໂທລະສັບ. ຢາກໄດ້ຢູ່ບໍ່ໂທລະສັບແມ່? ຢາກໄດ້ຢູ່. ຊິຕັ້ງໄວ້ໃສ? ຕັ້ງໄວ້ຫັ້ນບໍ່? ໂອ້ ຕັ້ງພຸ້ນນະເນາະ. ອໍ ຕັ້ງໄວ້ພີ້ເລີຍນີ້ເນາະ. ນັ່ງນອນເບິ່ງ. ໂອ້ ແຕ່ຢາກໄດ້ຢູ່ ເກັບເງິນກ່ອນແມ່ເອີຍ ໄດ້ເງິນກ່ອນ. ຄົນເຖົ້າ ໂອ້ຍ ຫຼາຍປີແລ້ວບໍ່ໄດ້ເບິ່ງໂທລະທັດພີ່ນ້ອງເອີຍ. ຕັ້ງແຕ່ ຄາວໂທລະທັດຂາວດຳພຸ້ນນະແມ່. ບໍ່ແລ້ວກໍຍັງມີປຸ່ມອັນນ່າໂທລະທັດຢູ່ໄດ໋ພີ່ນ້ອງເອີຍເນາະ ຕັ້ງແຕ່ຄາວ ແມ່ຢາກໄດ້ສິ່ງນີ້ຕັ້ງນານແລ້ວ ແຕ່ໄມ່ໄດ້ສັກທີ. ຫາເງິນກ່ອນແມ່ເອີຍ ຫາເງິນ. ແຕ່ກໍບ່າວລາວໄປ ແມ່ ໄປເບິ່ງນຳເຮືອນຕາດີບໍ່ ນ້ອຍເກັບຄົບບັກຫຼ້າບໍ່? ຂີ້ເຂັບຄົບບໍ່ຄຳ ແຕ່ຄາວຍັງນ້ອຍ ຫຼ້າໂລດ ໃຫ້ທີ່ຕາຍ ນະ. ໂອ້ ບໍ່ໄດ້ກໍຍັງມີປົມໃນເລື່ອງອັນນ່າໂທລະທັດຢູ່. ບໍ່ແຕ່ ຕັ້ງແຕ່ຄາວອັນນ່າໂທລະທັດຂາວດຳພຸ້ນເດ້ພີ່ນ້ອງເອີຍເນາະ. ຕັ້ງແຕ່ຂາວດຳ. ແມ່ນ. ກໍແຕ່ລູກຍັງນ້ອຍນະ. ໄປເບິ່ງໜ້າມາຕັນຕິ ແຕ່ຄາວຍັງນ້ອຍກໍຂ້ຽວຢູ່ພີ່ນ້ອງເນາະ ຂ້ຽວໃຫ້ພໍ່ກັບແມ່ເພິ່ນຊື້ ຈັກຊິຂ້ຽວໄປສັງ ເພິ່ນກໍບໍ່ມີ ແລ້ວມາຄິດຕົວນີ້ ມາຄິດຕົວນີ້ ຈັກຊິຂ້ຽວເຮັດໄປສັງເນາະ ແຕ່ກີ້ມັກຢາກເບິ່ງເດ້ພີ່ນ້ອງ ແຕ່ກີ້. ເຈົ້ານະ ແມ່ນ ຂ້ຽວເດ້. ເຈົ້າຮູ້ບໍ່ແມ່ບໍ່ນີ້? ນັ້ນແຫຼະ ຈັ່ງວ່າ ເວົ້າໃສ່ເຈົ້າຂອງຕົວເອງຢູ່ ຈັ່ງວ່າ ຊິບໍ່ຮູ້ ຜົວສາວມີນາ ເຮັດຫຍັງບໍ່ຈັກຄວາມ ແຕ່ຄາວຍັງນ້ອຍ. ໂອ້ຍ ເບິ່ງກໍໄປເບິ່ງນາ ກໍຕັນຢາມາ ເບິ່ງງ່າຍໆ ກໍເລີຍວ່າ ຕັນແລ້ວນີ້ນະ. ເອີ ຕາຮັກນີ້ເດ້ ຕາຫາເງິນເດ້. ບໍ່. ນີ້ເຮືອນເພິ່ນກໍຫຼັງນີ້ເດ້. ແມ່ນ. ເຮືອນກໍອັນ ໂດຍ ໂດຍ ເອົາ ນັ້ນແຫຼະພີ່ນ້ອງເອີຍເນາະ ກໍນີ້ຄືເວົ້າແຕ່ຄາວແຕ່ກີ້ເດີພີ່ນ້ອງເດີ ເວົ້າແຕ່ຄາວຕັ້ງແຕ່ຍັງນ້ອຍເນາະ ຊ່ວງວ່າຄິດຢາກໄດ້ ແຕ່ວ່າຮອດປັດຈຸບັນນີ້ກໍຖາມວ່າຫາເງິນໄປຕອນນີ້ພໍບໍ່? ໂທລະທັດພໍພີ່ນ້ອງເອີຍ ແຕ່ວ່າມັນ ເຮົາໃຊ້ຫຼາຍທາງ ມີໂທລະທັດເດ້ ໂທລະທັດກໍ 2-3 ພັນແລ້ວ ຈານກໍ 1,500 ແລ້ວເນາະ ໂອ້ 4,000 4,500 ແລ້ວພີ່ນ້ອງເອີຍ. ໂທລະທັດ 4,000 ກໍມີເນາະ. ມີ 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 ແຕ່ມັນກໍຄືວ່າແຫຼະ ມັນຕ້ອງມີຈານອີກເດ້ ບວກໃສ່ຈານເນາະ ມານຳພ້ອມ 4,000 ມັນກໍຊິໃຫຍ່ແດ່ເນາະ. ເວົ້າພາສາລາງເທື່ອ ບາງທີບໍ່ຈິດກັບທາງມີນາ ພາກັນນັ່ງເບິ່ງໂທລະທັດກັບພໍ່ກັບແມ່ນີ້ຈັກ ເອົາ ເບິ່ງໜັງຈັກໜ້ອຍກ່ອນ. ກິນເຂົ້າກິນນ້ຳເນາະ ມາກິນເຂົ້າກິນນ້ຳ ຍັງດຽວເບິ່ງຊິ ອັນນີ້ລະງົງເບິ່ງຢູ່. ດຽວນີ້ສອງສາວເພິ່ນກໍເບິ່ງແຕ່ໂທລະສັບ. ຢາກໄດ້ຢູ່ເນາະ ໃຫ້ພໍ່ໃຫ້ແມ່ເບິ່ງ. ໄປພີ່ນ້ອງເອີຍ. ໄດ້ 200,000 ມື້ນີ້. 200,000 ບໍ່ມື້ນີ້? ໄດ້ 200,000 ແລ້ວພີ່ນ້ອງເອີຍ ມື້ນີ້ນະເນາະ. ເອົ້າ ຢ່າດອກພີ່ນ້ອງເອີຍ ຄ່ອຍເກັບ ຄ່ອຍເກັບຄ່ອຍອອມໄປ. ບາງມື້ກໍຂາຍບໍ່ໄດ້ ບາງມື້ກໍຂາຍໄດ້ພີ່ນ້ອງເອີຍ. ແມ່ນ. ຂາຍເຄື່ອງອັນນີ້ນະ ແບບເປັນບາງມື້ນະ. ແມ່ນ. ບາງມື້ກໍລູກຄ້າເຂົ້າມາ ບໍ່ ເຄື່ອງມາບວກກັບ ເຄື່ອງເຮົາເບິດແລ້ວ. ມາບວກກັບຂອງເຮົາມັນໜ້ອຍແດ່ພີ່ນ້ອງເອີຍ. ແມ່ນ. ກັບຮ້ານເຮົາມັນຍັງບໍ່ອັນນັ້ນປານໃດ ລູກຄ້າເຂົາຍັງ ບໍ່ດຶງດູດລູກຄ້າ. ແມ່ນ ຮ້ານເຮົາມັນກໍຈະ ມັນຍັງບໍ່ດຶງດູດລູກຄ້າປານໃດ ອັນໜຶ່ງມາມັນບໍ່ຄືນັ້ນແດ່ ມັນບໍ່ໃຫຍ່ເນາະ. ແມ່ນ ມັນບໍ່ໃຫຍ່ແລ້ວເຂົາຄິດວ່າ ບໍ່ມີຄົບ ໄປແຫຼະ ໄປບ່ອນມັນຄົບພຸ້ນແຫຼະ ວ່າຊັ້ນຫັ້ນນະພີ່ນ້ອງ. ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫົກ ເຈັດ ແປດ ເກົ້າ ເອົາ. ມື້ນີ້ນະໄດ້ ໄດ້ສອງ ແມ່ນ 200,000 200,000 ປາຍນະ ວ່າໄດ້ກໍໄດ້. ກັບບວກບຸນນຳແດ່ເນາະ ບ້ານເຮົາມັນມີບຸນນຳແດ່ພີ່ນ້ອງເອີຍເນາະ ມັນກໍເລີຍ ແມ່ນໆ. ປາຍມັນກໍ 50. 250,000 ພໍດີວ່າບ້ານເຮົາມັນມີບຸນນຳແດ່ ກໍເລີຍໄດ້ເປັນແນວນີ້ແຫຼະ. 300,000 ໄດ້ 300,000 ໄດ້ 300,000. ມື້ນີ້ໄດ້ 300,000 ບໍ່? ມື້ນີ້ໄດ້ 350,000. ເອົາແຫຼະ 350,000 ນີ້ກະ ມື້ລະ 500 ຫາເງິນ. ໝູ່ລະເອົາເປັນສີ່ຫ້າໝື່ນເນາະ. ໂລກຜູ້ຮ້ານເຂົາໃຫຍ່ເນາະ ໄປຊາໄດ້ເນາະ. ເອົາສີ່ຫ້າຮ້ອຍພໍເນາະ. ເບຍກໍເບິດແລ້ວເນາະ. ຂາດໄປແລ້ວ ຂາດແລ້ວ. ຂາດແຕ່ຫ້ອງແລ້ວ. ຮ້ານໃຫຍ່ກ່ອນເນາະ ລໍຖ້າຮ້ານໃຫຍ່ກ່ອນ. ໄປຊະພີ່ນ້ອງເອີຍ ມື້ນີ້ເດີເນາະ ມີໝາກງຽວນຳແດ່ ເພາະວ່າມື້ອື່ນນີ້ຊິລົງໄປຂາຍອັນນັ້ນ ຂາຍຂອງຢູ່ທີ່ຕະຫຼາດນັດ. ໃຊ່ຊະ ອັນນັ້ນເອົາມາ. ໃຫ້ອາຈານໄວ້ໃສ? ພະນະ. ພະເດ້ນີ້. ໄວ້ນີ້ເດ້. ຮູບພະ ເອົາໄວ້ເທິງຫົວພໍ່ກັບແມ່ພຸ້ນ. ບໍ່ຕອກກໍໄດ້ນະ ຢູ່ ບໍ່ຕອກ ອັນນີ້ບັດດິນເດ້ ດິນອັນນີ້ເປັນບ່ອນນັ້ນ. ມາ ພີ່ນ້ອງເອີຍເນາະ ເອົາ ພໍດີວ່າມື້ນີ້ເດີພີ່ນ້ອງເດີເນາະ ທາງບໍ່ຈິດເອງກັບທາງມີນາ ມີຂ່າວດີແດ່ເດີພີ່ນ້ອງເນາະ. ມື້ນີ້ກໍໄດ້ຖ່າຍຄລິບແຈ້ງທາງອັນນ່າ ພໍ່ແມ່ພີ່ນ້ອງ FC ກ່ອນເນາະ ໃນເລື່ອງຂອງທາງມື້ນີ້ເນາະ ພໍດີວ່າມີທາງພໍ່ເນາະ ພໍ່ຮັກຢູ່ທາງຝຣັ່ງເສດເດີພີ່ນ້ອງເດີເນາະ. ເບິ່ງເງິນເບິ່ງຄຳກ່ອນພີ່ນ້ອງເອີຍເນາະ. ຈັບໄວ້ກ່ອນ. ເຕີມນ້ຳມັນນຳໄປຈ້ະ. ເຈົ້າຢ່າລອຍເດ້ນີ້. ເອົາ ເຕີມໄປນຳ. ເອົາ ແມ່ນບໍ່? ຮະ? ເອົາ ມີສ່ວນຢູ່ ມີສ່ວນໄວ້ຢູ່ ຂ້ອຍແຍກໄວ້ນຳແດ່ ເປັນເງິນບາດນຳພ້ອມພີ່ນ້ອງເອີຍເນາະ. ນີ້ເດ້ ແຕ່ວ່າເປັນເງິນກີບນຳພ້ອມພີ່ນ້ອງເອີຍ. ເງິນທະພໍ່ເພິ່ນບໍ່? ເງິນທະພໍ່. ໂອ້ ທີ່ວ່າທະພໍ່ເພິ່ນວ່າ ຊິ ຊິຈ້າງຄ່າຊ່າງໃຫ້ເຮັດຮ້ານ ເອົາ ນັ້ນແຫຼະ ນັ້ນແຫຼະ. ໂດຍ ນີ້ພີ່ນ້ອງເອີຍ. ແມ່ນ. 4 ລ້ານເນາະ. 4 ລ້ານ. 4 ລ້ານ 2 ແສນ ແຕ່ວ່າ 2 ແສນນະຊື້ປາໝຶກໃຫ້ສູ່ສະເພາະທາງແມ່ກິນແລ້ວນະ. ກິນແລ້ວມື້ວານນີ້. ໂດຍ ກິນແລ້ວ ແຕ່ກໍບໍ່ໄດ້ຖ່າຍຄລິບ ຂໍໂທດຂໍອະໄພນຳທາງສະເພາະເພິ່ນຫຼາຍໆ ພີ່ນ້ອງເອີຍເນາະ. ເພາະວ່າຝົນຕົກ ແລ້ວກໍພາກັນເຮັດຕຽມຂອງ. ໂອ້ຍ ແມ່ນ. ເຮືອນນ້ອງເຕ້ຍ ພີ່ນ້ອງ ຈະບໍ່ໄດ້ຫຼັບບໍ່ໄດ້ນອນ. ຕັ້ງໃຈເຮັດໃຫ້ເພິ່ນ ພີ່ນ້ອງເອີຍເນາະ. ແມ່ນ. ມື້ນີ້ກໍມາຫວ່າງນີ້ແຫຼະ ຫວ່າງຄ່ຳນີ້ແຫຼະ ພີ່ນ້ອງເອີຍເນາະ. ແມ່ນ. ເງິນນີ້ ເງິນສ່ວນນີ້ກໍຊິເກັບມ້ຽນ ເຮັດຮ້ານ ກໍ່ຮ້ານໃຫ້ຊ່າງ ພີ່ນ້ອງເອີຍເນາະ. ແມ່ນ. ເງິນສະເພາະເພິ່ນ ໂອ້ຍ ດີມຸກດີໃຈຫຼາຍເຮີ້ຍ ໄດ້ແລ້ວເດີ. ໂດຍ ໂດຍ. ຄ່າຊ່າງ ທາງສະເພາະເພິ່ນກະຢາກໃຫ້ລູກໃຫ້ເຕົ້າໄດ້ ພີ່ນ້ອງເອີຍເນາະ ກະເພິ່ນກະ ຝາກມາໃຫ້ ຝາກມາໃຫ້ເນາະ. ແມ່ນ. ໂດຍ. ກະຄືວ່າ ພີ່ນ້ອງເອີຍ ບັດນີ້ຕໍ່ໄປກະມີແຕ່ຄ່າຊ່າງເຮົາມີແລ້ວ ແຕ່ວ່າໃນເລື່ອງຄ່າອຸປະກອນເຮົາກະຊິຄ່ອຍຊື້ມາ ອັນໃດບໍ່ມີເຮົາກະຊິພະຍາຍາມຫາມາໃສ່ ຕື່ມໃສ່ ພີ່ນ້ອງເດີເນາະ ໃຫ້ມັນຂັບເຄື່ອນໄປເນາະ. ແມ່ນ. ໃຫ້ມັນຂັບເຄື່ອນໄປ. ອັນນີ້ກໍທາງສະເພາະເພິ່ນກໍເອົາໃຈໃສ່ກັບລູກກັບເຕົ້າຢູ່ທາງນີ້. ແມ່ນ. ດີໃຈຫຼາຍເດີພໍ່ເດີເນາະ. ມີແຕ່ວ່າ ແມ່ນ ລໍເບິ່ງລໍຊົມໄປນຳກັນ. ຊ່າງເພິ່ນອາດຈະມື້ອື່ນມື້ຮືນີ້ກໍແລ້ວກໍບໍ່ຈັກ. ແມ່ນໆ ເພາະວ່າເພິ່ນບອກເຮົາຕັ້ງແຕ່ຈົນຮອດແຕ່ອາທິດປາຍແຫຼະ. ເພິ່ນບອກ. ແມ່ນ ກະລໍເບິ່ງພີ່ນ້ອງເອີຍ ລໍຟັງໄປ. ຄືຊິແຫຼະນີ້ ຊ່ວງນີ້ຍັງຊ່ຳໜຶ່ງ. ແມ່ນ. ຊ່ວງນີ້ຍັງຊ່ຳໜຶ່ງ ພຸ້ນແຫຼະ ຊ່ວງ ຊ່ວງດຳນາ ຊ່ວງຍາມນາເຮົາແຮງ ຈົນແບບບໍ່ໄດ້ເປີດພີ່ນ້ອງເອີຍເນາະ ເພາະວ່າມັນແຮງ ຝົນຕົກແຮງຫັ້ນນະ. ບາງເທື່ອບາງທີສາວແມ່ຍ່າກໍບໍ່ໄດ້ເປີດເລີຍ. ໄດ້ເປີດ ມັນກໍປິດໄວ້ຄັບ ແມ່ນ ປິດກ່ອນໝູ່ອີກ ເພາະວ່າຝົນຕົກພີ່ນ້ອງເອີຍເນາະ ແລ້ວມັນສາດເຂົ້າມາຫັ້ນນະ. ແມ່ນ ຝົນຕົກແລ້ວເຮົາປິດເນາະ ແລ້ວກໍຄືວ່າເນາະ ຢູ່ໃນຊ່ວງຍາມນາ ຍາມນາແຮງຕາມຫາຊ່າງຍາກເນາະ. ແມ່ນ. ຊ່າງເຂົາເຈົ້າກໍຊິ ໂອ້ຍ ຄາເດີມື້ນີ້ ວ່າຊັ້ນ ໄຖໄຮ່ໄຖນາກ່ອນ ໄປແບບນີ້ຫັ້ນນະ ພີ່ນ້ອງເອີຍ. ພໍໃຫ້ເຮົາພໍດີຊັກຊ້າຫັ້ນນະ ກໍເລີຍວ່າຊິຄ່ອຍເປັນຄ່ອຍໄປ ຄືວ່ານະ ພີ່ນ້ອງ ພະຍາຍາມຢູ່ຫັ້ນແຫຼະ ພະຍາຍາມເດີພີ່ນ້ອງເດີ ບືນໆໆໆເນາະ. ມີແຕ່ມື້ອື່ນນີ້ກໍ ໂອ້ຍ ທາງບໍ່ຈິດກັບທາງສາວມີນາສູ້ຕໍ່ ຕື່ນແຕ່ເລິກ ລຸກແຕ່ເຊົ້າ ພີ່ນ້ອງເອີຍ. ແນ່ ຖ້າແມ່ລະວ່າໂລດ ຖ້າແມ່ເນາະ ແມ່ເນາະ ເພິ່ນກິນກວ່າເດ້ ເພິ່ນກິນນີ້ແຊບເດ້ເນາະ ແມ່ເນາະ. ບໍ່ ບໍ່ ຂ້ອຍຍັງແສບປາກຢູ່ ຂ້ອຍບໍ່ຄ່ອຍກິນ. ຍັງບໍ່ເຊົາບໍ່? ຍັງ ເດີ ເອົາ ຂາຍເບິດແລ້ວກໍໄປຫາໃໝ່ເນາະ. ເອົາ ຄຳຂາຍເບິດຂາຍດີນີ້ ໂອ້ ພໍໄປຫາມາຢູ່ເດ້ພີ່ນ້ອງເອີຍ ໝາກອັນນີ້ເນາະ. ແມ່ນ. ຫາມາແລ້ວໄປຫາເອົາຂອງໝູ່ເນາະ. ຫາຊື້ໄດ້ບັດນີ້ ຫາຊື້ໄດ້ເນາະ ຊື້ເອົາ. ອັນນີ້ກໍເອົາມາແຕ່ເຮືອນດອງພີ່ນ້ອງເນາະ. ແມ່ນ. ຊື້ນຳເພິ່ນ ຊື້ແລ້ວກໍມາຂາຍຕໍ່ຫັ້ນນະ. ເພິ່ນກໍບໍ່ຢາກເອົາເງິນດອກ ແຕ່ເຮົາຢາກເອົາໃຫ້ພີ່ນ້ອງ. ແມ່ນ. ເນາະ ເອົາ ທາງສາວມີນາເດີ ເອົາ ຂອບບຸນຂອບຄຸນທາງພໍ່ແດ່ເນາະ. ອ້າຍ ຄ້າງຄໍ ຄ້າງຄໍ ພາຫາກິນນ້ຳເນາະ. ບໍ່ໄດ້ຄ່ອຍອື່ນໄດ້ໝາກນີ້ນະ ຂ້ອຍມີແຕ່ບຸ້ນ ພີ່ນ້ອງເອີຍ ບຸ້ນໃນມັນເນາະ. ບຸ້ນໃນ ບຸ້ນໃນໝາກອັນນ່າ ແງວ ຈົນເບິດອະ. ແຕ່ໝາກດຽວເຂົາເນາະ. ກິນແຊບເດ້ຊະ. ໂດຍ ພີ່ນ້ອງເອີຍເນາະ ກະຂອບຄຸນ ຂອບຄຸນ ສິ່ງສຳຄັນເນາະ ຂອບຄຸນ ຂອບຄຸນທາງພະພໍ່ ແລ້ວກໍພະແມ່ ພີ່ນ້ອງເອີຍເນາະ ທີ່ວ່າຝາກເງິນໃຫ້ລູກຄ່າຊ່າງເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ ແລ້ວກໍຄອບຄົວຢູ່ດີມີແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ດັ່ງໃຈປາດຖະໜາເດີ ອາຍຸໝັ້ນຂວັນຍືນເດີພໍ່ເດີ. ໃຫ້ລູກສ່ຳນີ້ກໍຂໍໃຫ້ກັບໄປຫາພໍ່ເຖົ້າແມ່ເຖົ້າເດີເນາະ ສາທຸ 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 ຢູ່ດີມີແຮງເດີພໍ່ກັບແມ່ເດີເນາະ. ແມ່ນ ດີໃຈຫຼາຍ ດີມົກດີໃຈຫຼາຍ ພີ່ນ້ອງເອີຍເນາະ. ມີແຕ່ໜຶ່ງຄືຊິພາກັນຊ່ອຍຫາເງິນຫາຄຳເນາະ. ແມ່ນ ຊິພາກັນຕັ້ງອົກຕັ້ງໃຈຫາເງິນຫາຄຳ ພີ່ນ້ອງເອີຍເນາະ. ຕັ້ງອົກຕັ້ງໃຈຫາເງິນຫາຄຳ ພາກັນສູ້ ພີ່ນ້ອງເອີຍເນາະ. ແມ່ນ ເຖິງຊິໜັກກະອົດເອົາ ພີ່ນ້ອງເອີຍເນາະ. ໂອ້ຍ ໜີ້ຍັງຫຼາຍ ພີ່ນ້ອງເອີຍ. ເພື່ອຫາໜີ້ເນາະ ແລ້ວກະເພື່ອຄອບຄົວເຮົາ ຄົນທີ່ວ່າຢູ່ຂ້າງຫຼັງເຮົາເນາະ ຢູ່ຂ້າງຫຼັງເຮົາຊະ ເພື່ອລູກ ແລ້ວກະເພື່ອຄອບຄົວ ເພາະວ່າຄືເຫັນຫັ້ນແຫຼະເນາະ ພີ່ນ້ອງ ທັງພໍ່ທັງແມ່ ທັງສາວມີນາກໍຫາເງິນຫາຄຳບໍ່ເປັນ ທັງປູ່ທັງຍ່າກໍເຖົ້າແກ່ໝົດແລ້ວ ພີ່ນ້ອງເອີຍເນາະ. ມີແຕ່ນີ້ແຫຼະ ລູກເຕົ້າແລ້ວບາດນີ້ກໍໄດ້ ຫາເງິນໄດ້ຫຼາຍໆເດີ. ໂອ້ຍ ຢາກໄດ້ ສຸດແຕ່ຢາກໄດ້ຫຼາຍ. ແມ່ນ ເຮົາມີເຮົາກໍທາງນັ້ນແດ່ ມີກໍທາງນີ້ແດ່ ພີ່ນ້ອງເອີຍ ສະເໝີກັນແບບນີ້ນະ. ແມ່ນ ແຕ່ວ່າຕອນນີ້ຍັງບໍ່ຂໍອະນຸຍາດນຳ ເຈົ້າຂອງເອງກໍຍັງ ຍັງເອົາຕົວເອງຍັງບໍ່ລອດຢູ່ ຖູໆໄຖໆຢູ່. ແມ່ນ ແຕ່ວ່າຊ່ວງນີ້ນະ ເອົາຈິງໆ ພີ່ນ້ອງເນາະ ເອົາຕົວເອງຍັງບໍ່ທັນໄດ້ລອດ ພີ່ນ້ອງເນາະ. ເພາະວ່າເຮົາຂາຍເຄື່ອງກະ ເອົາ ຖູໆໄຖ ໆ ແມ່ນ ໄຄກວ່າ ແມ່ນ ຈັບປາຫຼາຍຕົວຍັງຫຼຸດຢູ່. ເຈົ້າໃດ ແມ່ນ ໂອ້ຍເນາະ ຈັກຊິເຮັດແນວໃດໃຫ້ບໍ່ໃຫ້ມັນຫຼຸດນີ້ເນາະ. ເອົາ ມີແຕ່ການເວລາມັນບອກເຮົາເອງ ພີ່ນ້ອງເນາະ. ໂດຍ ຄ່ອຍຝຶກຄ່ອຍຝົນໄປ. ແມ່ນ ກໍຍັງດີວ່າຂາຍເຄື່ອງຊີ້ນໝໍຊີ້ນໝູກໍຍັງພໍໄດ້ຢູ່ ພີ່ນ້ອງເນາະ. ແຕ່ວ່າເຮົາບໍ່ໄດ້ຂາຍກໍຄືຊິ ມັນບໍ່ເຖິງຈຸດນີ້ເນາະ. ແບບຄືຊິຫາທາງແບບບໍ່ງ່າຍສ່ຳນີ້ ພີ່ນ້ອງເນາະ. ແມ່ນ ອັນນີ້ກະເດືອນນີ້ໃກ້ດີແລ້ວ ພີ່ນ້ອງເອີຍ ນີ້ໃກ້ຊິໄປຜ່ອນລົດອີກແລ້ວນີ້. ເອົາອີກແລ້ວ ເອົາ ລາງເທື່ອລາງທີກໍຄືວ່າແຫຼະ ເງິນເດືອນອອກມາບໍ່ໄດ້ຈັບເລີຍ ພີ່ນ້ອງເອີຍເນາະ. ບໍ່ຈັບ ມີແຕ່ໂອນໃຫ້ເພິ່ນ ແລ້ວກໍໄປຖອກຄ່າລົດ ພີ່ນ້ອງເອີຍເນາະ. ແມ່ນ ເງິນຂາຍຂອງນີ້ກະມັນບໍ່ພໍ ແມ່ນ ກະເຕີມໃສ່ກັນເບິດເລີຍ ພີ່ນ້ອງເນາະ ເຕີມໃສ່ ເຕີມໃສ່ ເກັບເລັກເກັບນ້ອຍຫາເກັບຢູ່ ໄວ້ສ່ວນເກັບກໍເກັບຢູ່ ແຕ່ວ່າເຮົາກໍ ເຮົາຕົວໃດມັນບໍ່ພໍ ເຮົາກໍເຕີມໃສ່ແບບນີ້ນະ ພີ່ນ້ອງ. ແມ່ນ ບາງທີວ່າຈິດອອກໄປວຽກກໍບໍ່ມີເງິນຄ່າເຕີມນ້ຳມັນ ກໍເອົາເງິນຂາຍເຄື່ອງ ແລ້ວກໍຂາດໄປແດ່ໆ ຂອງກໍຂາດ. ແມ່ນ ຂາດ ພີ່ນ້ອງເອີຍ. ແມ່ນຢູ່ ແມ່ນຢູ່ ພີ່ນ້ອງເອີຍ ເອົາ ບໍ່ຈິດອອກໄປນອກ ບັດບໍ່ມີເງິນຈັກແສນຈັກໃດກໍຄືແບບໄປອອກກໍຄືຊິບໍ່ອຸ່ນໃຈ ພີ່ນ້ອງເອີຍເນາະ. ເຄີຍມີໄດ້ມື້ລະແສນ ແມ່ນ ຂັບລົດໃຫຍ່ຖືໄປມື້ລະແສນກໍຍັງມີເດ້ ພີ່ນ້ອງເອີຍ. ມື້ລະແສນຍັງ 50 ພັນ ມື້ເຊົ້ານີ້ຫວາ ມື້ເຊົ້ານີ້ 50 ພັນແດ່. ພໍດີພະອາຈານເພິ່ນອຸດໜູນຊີ້ນໝູ ເອົານຳຊີ້ນໝູກໍແສນໜຶ່ງນະ ເອົາໄປໃຫ້ເພິ່ນອີກ ບາດນີ້ກໍໄດ້. ກະ ໂອ້ ດີມຸກດີໃຈທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນເນາະ ຄິດເຫັນທາງສາວມີນາ ແລ້ວກໍບ່າວຈິດ ພີ່ນ້ອງເອີຍ ແມ່ນເນາະ. ເບິ່ນ ພີ່ນ້ອງເນາະ ສູ້ໆ ສູ້ໆ ເນາະ ສູ້ມາຕະຫຼອດ. ໄປຊະເນາະ ດຽວເຮົາຊິໄດ້ອາບນ້ຳອາບໃນ ພໍໄດ້ແຂ່ງຟ້າແຂ່ງຝົນ ຕື່ນແຕ່ເຊົ້າ ນອນ 2 ຊົ່ວໂມງເຄິ່ງ ຕື່ນນີ້ແຫຼະ ນີ້ກໍໄດ້. ເອີຍ ປຸກນີ້ເດີ ມື້ອື່ນເດີ ປຸກນີ້ໄດ້ ນີ້ອາໄສທັງສະພໍ່ສະແມ່ເດີ ລາງເທື່ອລາງທີຕື່ນສວຍກໍ ອ້າວ ມາເດີ ສູເດີເນາະ ເວົ້າບໍ່ຊ່າງໃດ ເຮົາເຮັດວຽກເມື່ອຍ ນອນ ພີ່ນ້ອງ ຮູ້ສຶກວ່ານອນແບບນອນເພຍ ພີ່ນ້ອງເອີຍ ຊຸມື້ນີ້ນະ ແບບຈັ່ງໃດ ປວດຕົນກະໂຕເນາະ ວ່າແຫຼະ ມັນມີຫຼາຍທາງໄປ ແລ້ວມັນແບບເຮັດໃຫ້ເຮົາ ຮ່າງກາຍເຮົາອ່ອນເພຍ. ເອົາ ຄືເຈົ້າຫັ້ນແຫຼະ ໄປພຸ້ນ ແລ້ວກະໄປພີ້ ແລ້ວກະໄປຫຼັກ 25 ຫັ້ນນະ. ສະໝອງຄຶດຢູ່ ພີ່ນ້ອງເນາະ ສະໝອງຄຶດ ຮ່າງກາຍບັດເຮັດບັດນີ້ ກັບມາພີ້ ກະຢ່າມັນ ກັບໄປພຸ້ນ ມາພີ້ ສູ້ໆ ສູ້ໆ ພີ່ນ້ອງເນາະ ແມ່ນ ມີແນວເຮັດໄຄກວ່າບໍ່ມີເນາະ. ແມ່ນ ນີ້ແຕ່ວ່າ ເອົາ ພາກັນບືນຢູ່ເດີ ພີ່ນ້ອງເດີ ເປັນກຳລັງໃຈໃຫ້ບ່າວຈິດກັບທາງສາວມີນາ ຄ້າຂາຍຫງາຍມືກໍເກັບເລັກເກັບນ້ອຍໄປເດີ ພີ່ນ້ອງເດີເນາະ ໄຄກວ່າບໍ່ມີແນວເຮັດເທື່ອ ວ່າຊັ້ນໃດ. ແມ່ນ ເດີ ໄປຊະເນາະ ເອົາ ສະບາຍດີທັງສາວມີນາ ສະບາຍດີ ສະບາຍດີ.